ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງຍາມເຊົ້າເນາະ. ບ່າວຈຳໝ່ຳກະເຮັດວຽກມື້ວານນີ້ຕີໂຄງເນາະ ເກັບເສດໄມ້ໂຕໃດໃຊ້ໄດ້ ແຕ່ວ່າມັນກະໂດກແລ້ວແຫຼະ ເພາະວ່າຕູບໜ້າບ້ານບ່າວພາຍຸພັດ ມັນເລີຍພັງ ກະເລີຍເກັບເອົາໄມ້ເກົ່າເນາະ ມາຕີໂຄງຫ້ອງນ້ຳເນາະ ເພາະຍັງບໍ່ທັນໄດ້ມຸງຫ້ອງນ້ຳ ກະເລີຍມຸງຕີໂຄງໄວ້ເນາະ ແລ້ວກະຊິໄດ້ໄປຫາແມ່ເຖົ້າເນາະ ກະຍ່າງໄປຫາແມ່ເຖົ້າເນາະ. ປາດ ກະຢາບປິວໄປທົ່ວທີບເນາະ ຍາມລົມ ກະຊິແບ່ງເຂົ້າໃຫ້ແມ່ເຖົ້າ 10 ປາຍໂລເນາະ ນີ້ເນາະ 13 ໂລ. ສາວໄຮ່ນາເພິ່ນຫຍິບຖ່ານບໍ່ ເພິ່ນເກືອໄກ່ ຕື່ນແຕ່ເຊົ້າ. ມື້ນີ້ກະອາກາດເຢັນເນາະ. ສະບາຍດີນ້ອງແອນນາ ເຮັດຫຍັງ? ເກືອໄກ່ ເກືອຜົງໃນນັ້ນເລີຍບໍ່ຫຳ ບໍ່ໄດ້ກ້ອຍນ້ຳບໍ່? ເກືອ ໂອ້ຍ ເພິ່ນຫຍິບຖ່ານ ກອງພື້ນບໍ່? ໝໍ້ໃສ່ຫຍັງອັນນີ້? ໝໍ້ຕົ້ມຫຍັງແອນນາ? ໝໍ້ຕົ້ມຜັກຂີ້ເຫຼັກ ຜັກຂີ້ເຫຼັກ. ໂອ້ ສະບາຍດີແມ່ເຖົ້າ ໜຶ້ງເຂົ້າ ຕື່ນແຕ່ເຊົ້າເນາະມື້ນີ້. ຕື່ນແຕ່ເຊົ້າ. ໂຄມເດ້ ບໍ່ເອົາມາສາບ ກໍເອົາມາເບິ່ງຈັກໜ້ອຍ. ໄປແລ້ວຄືບໍ່ທັນຕື່ນສະໝອຍຢູ່. ຍັງ ມັນໜາວແມ່ເຖົ້າ. ຈັບມາ ໂຄມໂຕໃດຊິເອົາມາສາກ ເອົາມາສາກໝົດສອງໂລດ. ໄປເອົານຳເມຍເຮົາເດີ ມື້ແລງເຮົາເຮັດໂອ ວັນຈັນຮອດວັນສຸກລະມີໂອ ໂອທີ 7 ໂມງ 8 ໂມງພຸ້ນແຫຼະ ຈຶ່ງຮອດເຮືອນ. ແມ່ນ. ເອົາມາສາກໄວ້ໂລດ ຈົນວ່າພັດ ເຢັນເນາະ. ກ່ອນຊິໄປທຳງານກະມາແວະຢ້ຽມຢາມແມ່ເຖົ້າເພິ່ນເນາະ. ສາວນາເພິ່ນກະຂັງໄກ່ ເກືອໄກ່ ປະທານ ໄດ້ຈັກສອບ? ຍັງຂາຍບໍ່ເບິດບໍ່ນີ້? ບໍ່ໃຫ້ນາ ຍັງສາມສອບ. ເອົາມາສາກເບິດໂລດ ດຽວເຮົາເມືອສາກໃຫ້. ມື້ແລງ ສາວຫຼ້າໃຫຍ່ຂຶ້ນມາແລ້ວໄປເອົາໂລດ 5 ໂມງປາຍໜ້ອຍໆ. ຍັງບໍ່ທັນໄດ້ກອງຟືນເນາະມື້ນີ້ເນາະ. ໄປຫາຂີ້ເຫຼັກອີກບໍ່ມື້ນີ້? ໄປຫາຢູ່ໃສ? ຄືວ່າຢູ່ໃນເທິງນີ້ກໍມີ ມັນເປັນສວນຢູ່ ໝ່ອງດິນເປົ່າວ່າງຫັ້ນເດ້ແມ່ເຖົ້າ. ເຈົ້າເຫັນບໍ່ ໝ່ອງຕູບນ້ອຍໆຢູ່ຫັ້ນ ຍ່າງເຂົ້າໄປໃນນະ. ເຮົາກໍເກັບເອົາໃນຫັ້ນແຫຼະ. ນີ້ເນາະ ແມ່ເຖົ້າເພິ່ນກໍໜຶ້ງເຂົ້າ. ຕອນນີ້ກໍມັນໜາວເນາະ ເຢັນມື້ນີ້ເນາະ. ຈັກວ່າຕົກອີກລອບໜຶ່ງນີ້ ເກືອບຈັກຈັນອອກແລ້ວເນາະ ໃບໄມ້ກຳລັງຂຽວ. ຖ້າວ່າຕົກອີກລອບໜຶ່ງນີ້ ແມ່ນຈັກຈັນອອກ. ກິນເຂົ້າເຊົ້າກັບຫຍັງມື້ນີ້? ບໍ່ມີ ເຂົ້າກໍຊິເບິດແລ້ວແມ່ນບໍ່? ເບິດມື້ນີ້. ພໍດີເນາະ. ຄິດວ່າໄດ້ຂີ້ເຫຼັກມາແຫຼະ ອ້ອມຂີ້ເຫຼັກບໍ່ແມ່ເຖົ້າ? ອ້ອມນີ້ ອ້ອມນີ້ ມີອັນຄືນີ້ເດ້ ບໍ່ມີອັນໃສ່ ຄືນີ້ກໍຕົ້ມໄຂ່ຄົນລະໜ່ວຍ. ອໍ ຕົ້ມໄຂ່ຄົນລະໜ່ວຍ. ໄຂ່ຄົນລະໜ່ວຍ. ຜ້າຫົ່ມອັນນ່າຕຸ້ມຢູ່ເນາະ. ອຸ່ນຕຸ້ມເນາະ. ໄຄແນ່ເນາະ ອັນໄຮ່ຫຍັງກໍບໍ່ຄ່ອຍມີແລ້ວບໍ ຫຼືວ່າຍັງຄືເກົ່າ? ຍັງຢູ່ຫາ ໄຄແດ່. ຍັງບໍ່ຫຼາຍ. ຍັງບໍ່ໄດ້. ຄັນຝົນຕົກໄຄແນ່ເນາະ. ຝົນຕົກ ໃຫ້ມັນໄຫຼໄປເນາະ. ມັນໄຫຼໄປ ກັບມັນແດດ ປ້ອງຂຶ້ນ ກິນນີ້ຊິໄຄແດ່ໄດ໋. ເອີ ເມື່ອຄືນນີ້ກໍຄືໃສ່ອີກແລ້ວ. ຄືນນີ້ໃຫ້ ເຮົາວ່າມັນຍັງມີຢູ່ ສາເຮົາຢືນເບິ່ງນີ້ ນັ້ນຍັງວ່າຂ້ອຍ ມັນຍັງມີ ມີຫຼາຍຢູ່ໃດ໋ແມ່ເຖົ້າ. ຍັງມີ ຫິມຕາໃນຫູໃນຫຍັງ. ເມື່ອຄືນນີ້ກໍຮູ້ໃຈຢູ່ມີຢາຄືນນີ້. ເອີ ຮະ ວານນີ້ຂ້ອຍຕົ້ມຂີ້ເຫຼັກ ຂ້ອຍຫາດໄປເມັດນ້ຳນຳນະ. ນ້ຳຮ້ອນນັ້ນ. ເອີ ມັນກໍຍັງຢູ່. ຄິດວ່າໄປເກັບຂີ້ເຫຼັກອີກມື້ນີ້. ມື້ນີ້ໄມ່ໄປ ແລ້ວວ່າຊິໄປຫາຟືນ. ຫາຟືນບໍ່? ຈະໄປຫາຊື້ດອກ ຂີ້ເຫຼັກເຈົ້າເອົາ ເຈົ້າໄປເອົາ. ຫື? ຂີ້ເຫຼັກເຈົ້າເອົາ ເຈົ້າເອົາຟືນ. ຈັກຖາມອັນສາວຫຼ້າໃຫຍ່ກ່ອນ. ຖາມສາວຫຼ້າໃຫຍ່ ເມື່ອແລ້ວເຮົາຊິຖາມ. ຢູ່ອັນເຮົາຕັດໄວ້ເດ້ ໃນເຮືອນອີໂລກໍມີ ຂ້າງເຮືອນເຮົາກໍມີຕົ້ນມະຂາມ ເອົາມາພໍໄດ້ກອງອັນດັງ. ເອີ ພໍໄດ້ກອງດັງແຕ່ເຈົ້າ. ພໍໄດ້ດັງຢູ່ ພໍໄດ້ດັງຢູ່ແມ່ເຖົ້າ. ຕື່ມກັນ ໄດ້ຕື່ມກັນ ພໍດີໝົດເຂົ້າເຈົ້າເນາະ. ຂອງກິນກໍບໍ່ມີ. ຂອງກິນກໍບໍ່ມີ. ຕາຍອີ່ຕົນເນາະ. ຄືກໍມີແຕ່ ເຮົາກໍຄືວ່າແຫຼະ ເບິ່ງກັນໄປແຫຼະແມ່ເຖົ້າ ສ່ຳລູກສ່ຳຫຼານຜູ້ໜຶ່ງ. ແມ່ນນະ ເບິ່ງໄປ. ແມ່ເຖົ້າກໍໃຈເຈົ້າລູກຫຼານນີ້ລະ. ພໍໄດ້ກິນ ທ່ານກໍໄດ້ມີໄດ້ກໍຊື້ຄືນອີກແລ້ວ. ນັ້ນກໍຈັກໄດ້ຈັກບໍ່ໄດ້ເນາະແມ່ເຖົ້າ ກໍພໍໄດ້ຈຸນເຈືອໄປເນາະ. ຮະ ຕອນນີ້ກະປ້າເພິ່ນເອົາເຂົ້າມາໃຫ້ 10 ປາຍໂລແລ້ວແມ່ເຖົ້າ. ໜັກເຕີບ ເຕັມເລີຍ ໃຫ້ອັນແມ່ເຖົ້າອວຍພອນໃຫ້ປ້າວັນເພິ່ນແດ່ ຂອບບຸນຂອບຄຸນເພິ່ນ. ຂອບບຸນຂອບຄຸນເດີ ຊາວວັນເອີຍ ໃຫ້ເຂົ້າກະຢູ່ດີມີແຮງເດີ ຊ່ວຍແມ່ເຖົ້າ ເຈັບຢ່າໄດ້ໄຂ້ຢ່າມີເດີ ສຸຂະພາບແຂງແຮງ ແຮງໄປເດີ ໃຫ້ຢູ່ດີມີແຮງ ຕະຫຼອດປອດໄພໄປ ເຈາະມາຫາໄດ້ ຫາເພື່ອສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍ ໃຫ້ເງິນ ໂດຍ ໝັ້ນຍືນເດີ ຈະມາກໍຄືກັນລະ ໄປທຳງານ ລົດລາໃຫ້ຕະຫຼອດປອດໄພເດີ ໃຫ້ຢູ່ດີມີແຮງ ຕົວນີ້ຕໍ່ໄປ ໝັ້ນຍືນ ໃຫ້ລ່ຳໃຫ້ລວຍຕໍ່ໄປເດີ. ໂດຍ ສາທຸ. ລົງກະ ຕອນນີ້ກະ ບ່າວຈຳມ່ຳກະຊິໄດ້ຮອດໂມງໄປວຽກແລ້ວເນາະ ຕື່ນສວຍໜ້ອຍໜຶ່ງ ມື້ນີ້ກະ 6 ໂມງປາຍເນາະ ກະຂອບບຸນຂອບຄຸນປ້າວັນເນາະ ທີ່ດູແລບ່າວຈຳມ່ຳ ແລະກະແມ່ຕູ້ຕະຫຼອດມາເນາະ ກະຂໍອວຍໄຊໃຫ້ພອນ ໃຫ້ປ້າວັນ ແລະຄອບຄົວປ້າວັນ ຈົ່ງຢູ່ດີມີແຮງເນາະ ສຸຂະພາບຮ່າງກາຍເຂັ້ມແຂງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຄືເກົ່າ ໝັ້ນຍືນ ໝັ້ນຍືນ ໄປໃສມາໃສກະແຄ້ວຄາດປອດໄພ. ມາຮອດນີ້ກະຝາກພໍ່ໆແມ່ໆເນາະ ພີ່ໆນ້າໆ ເປັນກຳລັງໃຈໃຫ້ແມ່ເຖົ້າຄຳ ແລະສາວແອນນາເນາະ ແລ້ວກະບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລ້ກົດແຊເນາະ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ຂອງບ່າວຈຳມ່ຳເນາະ. ເຮົາກໍຊິໄດ້ໄປກ່ອນເດີແມ່ເຖົ້າເດີ ໄປວຽກກ່ອນເດີບັດນີ້ເດີ. ພໍດີເຂົ້າໝົດພໍດີເນາະ. ພໍດີ ເອີ ພໍໄດ້ກຸ້ມຢູ່ດອກ ຫຼາຍມື້ຢູ່ສ່ຳນີ້ກະ. ໂອເຄເນາະ ສະບາຍດີແມ່ເຖົ້າ. ສະບາຍດີ.